ດີເນາະ, ມື້ນີ້ກໍຕ້ອນຮັບເຂົ້າມາສູ່ຊ່ອງອາຈານສັນຕິສຸກຄືເກົ່າ. ມື້ນີ້ບົດຮຽນຈະເປັນບົດຮຽນບົດສຸດທ້າຍເນາະ, Unit 11 ຂອງຊັ້ນ ມ.1 ພາສາອັງກິດຊັ້ນ ມ.1. ສຳລັບຫົວຂໍ້ຂອງບົດນີ້ແມ່ນຈະກ່ຽວກັບອະດີດເນາະ, ເປັນ the past ເນາະ, the past ຄືອະດີດ. ບົດຮຽນທີ 1 Lesson 1 ຫົວຂໍ້ແມ່ນ What did ແສງຈັນ do? What did ແສງຈັນ do? ຄືແສງຈັນເຮັດຫຍັງໃນອະດີດ? ຈຸດປະສົງເນາະ, ຈຸດປະສົງຂອງບົດນີ້ແມ່ນ In this lesson, students learn to talk about the past. ນັກຮຽນຈະຮຽນຮູ້ວິທີການເວົ້າກ່ຽວກັບອະດີດທີ່ຜ່ານມາແລ້ວ. ສຳລັບຂໍ້ທີ 1 ຈະເປັນຄຳສັບຄືເກົ່າເນາະ, ເພິ່ນກໍຂຽນຄືເກົ່າເນາະ, ເປັນອ່ານແລ້ວກໍຈື່, ອ່ານຄຳສັບນີ້ແລ້ວກໍພະຍາຍາມຈື່. ເລີ່ມຈາກຄຳສັບທີ 1 ເນາະ, ຈະເປັນຄຳວ່າ do ແປວ່າເຮັດ ຫຼື ກະທຳເນາະ, do. Dust ເນາະ, dust ມີຄວາມໝາຍວ່າຂີ້ຝຸ່ນ, ຖ້າວ່າເປັນຄຳນາມເນາະ, ຝຸ່ນ ຫຼື ຂີ້ຝຸ່ນ, ຖ້າວ່າເປັນຄຳກຳມະ ເຂົາເອີ້ນວ່າປັດຝຸ່ນຫຍັງຕ່າງໆ, ເຊັດຝຸ່ນ ປັດຝຸ່ນ ເອີ້ນວ່າ dust ຄືກັນ. ຄຳສັບຕໍ່ໄປແມ່ນຄຳວ່າກິລາບານເຕະເນາະ, ກິລາເຕະບານ, ບານເຕະຫຍັງເປັນ football, football ເນາະ, football. ໂອເຄ. ຄຳສັບຕໍ່ໄປນະ ຄຳວ່າ hard ເນາະ, hard, hard ກໍຄືຍາກ ຫຼືວ່າໜັກ hard ຫຼືວ່າອີກຢ່າງໜຶ່ງກໍຄືແຂງກໍໄດ້ເນາະ, hard ຍາກ ໜັກ ແຂງກໍໄດ້. ຕໍ່ມາ to water ໃນຕົວນີ້ຈະເປັນຄຳກຳມະເນາະ, ຈະເປັນແປວ່າຫົດນ້ຳເນາະ, ຫົດນ້ຳ, ເຊິ່ງບົດຜ່ານມາເຮົາກໍມີແລ້ວ. ຄຳສັບຕໍ່ໄປແມ່ນຄຳວ່າ past ເນາະ, past ບາງຄົນອ່ານວ່າ past ຫຼືວ່າ past ກໍໄດ້. Past ແປວ່າອະດີດເນາະ, ອະດີດ ສິ່ງທີ່ຜ່ານມາແລ້ວ ເອີ້ນວ່າ past. ອັນນີ້ແມ່ນໃສ່ຕະການເນາະ, ອະດີດກໍສະເພາະຈະເປັນໃສ່ຕະການກໍໄດ້. ຕໍ່ໄປ ຄຳສັບຕໍ່ໄປ plant ຫຼືວ່າ plant ເນາະ, ໄດ້ຄືກັນເນາະ, plant ຫຼື plant ອອກສຽງໄດ້ສອງແບບ ຄືປູກຕົ້ນໄມ້ເນາະ ຫຼືວ່າຕົ້ນພືດ. ຖ້າວ່າເປັນຄຳກິລິຍາເນາະ ຫຼືວ່າຄຳກຳມະ ເຮົາຈະໃຊ້ຄຳວ່າ ການປູກພືດ ປູກຕົ້ນໄມ້ຕ່າງໆ ໃຊ້ວ່າ plant. ຖ້າວ່າເປັນຄຳນາມຈະແປວ່າພືດພັນຕ່າງໆເນາະ plant. ຄຳສັບຕໍ່ໄປຄຳວ່າ shopping ເນາະ, shopping, shopping ແມ່ນການໄປ shopping. ສ່ວນໃຫຍ່ຕົວນີ້ໃນປັດຈຸບັນເພິ່ນບໍ່ຄ່ອຍແປເນາະ, shopping ຄື shopping ຄືການໄປຈັບຈ່າຍຊື້ເຄື່ອງຕ່າງໆ. Volleyball ເນາະ, volleyball, volleyball ກໍຄືບານສົ່ງເນາະ, ເຊິ່ງບົດຜ່ານມາເຮົາກໍມີຄຳສັບນີ້ແລ້ວ. Yourself ເນາະ, yourself ເນາະ, ຕົວຂອງເຈົ້າເອງ. ໂອເຄ, ດັ່ງນັ້ນຄືຂໍ້ທີ 1 ຄືເປັນໝວດຂອງຄຳສັບກັນ. ບາດນີ້ຂໍ້ທີ 2 ຈະແມ່ນຮູບແບບຂອງການຟັງ ແລ້ວກໍເວົ້າຕາມຄືເກົ່າເນາະ, ຄື listen and repeat after the teacher. ຟັງຄູອ່ານ ຫຼືວ່າຄູເວົ້າ ແລ້ວກໍເວົ້າຕາມຄູສອນ. ມາເບິ່ງເນາະ ມີຫຍັງແດ່. ມາເບິ່ງນີ້ກໍບອກວ່າ ຕົວໃດກ່ອນລະນີ້? ເສື້ອແດງໜ້າຈະແມ່ນຖາມກ່ອນເນາະ, ເດັກນ້ອຍເສື້ອແດງນີ້. ອາຈານບໍ່ແນ່ໃຈວ່າປຶ້ມນັກຮຽນຈະມີອັນນັ້ນບໍ່, ຈະມີສີສັນແບບຊີ້ບໍ່? What did she do ເນາະ, what did she do ກໍຄືລາວເຮັດຫຍັງ? ຄົນຖາມ, ເດັກນ້ອຍຄົນນີ້ຖາມວ່າ What did she do? ແລະ ຜູ້ຊາຍຄົນໜຶ່ງຕອບວ່າ That is ແສງຈັນ. She work hard every day. ລາວເຮັດວຽກໜັກທຸກໆມື້. She worked hard yesterday. ເມື່ອວານນີ້ລາວກໍເຮັດວຽກໜັກເນາະ ເຊັ່ນກັນ. ບັດນີ້ ຂໍ້ທີ 1 ເນາະ, ຂໍ້ທີ 1 ຈະແມ່ນ she cleaned the floor. She cleaned ເນາະ the floor ຄືລາວທຳຄວາມສະອາດເຮືອນເນາະ. What did she do? ມັນຕອບວ່າ she cleaned the floor. ພວກເຮົາມາສັງເກດຄຳວ່າ clean ເນາະ, ມັນເຕີມ ed ເນາະ, ເວລາເຮົາອ່ານ ເຮົາຈະບໍ່ໄດ້ອອກວ່າ cleaned ເນາະ, ອາດຈະວ່າ cleaned ເນາະ, ອອກສຽງ d ທາງທ້າຍ ກໍຄືລາວທຳຄວາມສະອາດເຮືອນ ເປັນອະດີດເນາະ. ຕໍ່ມາແມ່ນຄຳວ່າ she cooked for the family ເນາະ, ລາວແຕ່ງອາຫານໃຫ້ຄອບຄົວ ຫຼືວ່າລາວເຮັດກິນໃຫ້ຄອບຄົວ. ຕົວນີ້ cook ເນາະ, cook ລົງທ້າຍດ້ວຍ ed ເນາະ, ຈະເປັນອະດີດ. ແຕ່ວ່າການນຳໃຊ້ເວລາເຮົາອ່ານອອກສຽງບໍ່ແມ່ນ cooked ເນາະ, ເຮົາຈະອ່ານວ່າ cooked ເນາະ, ອອກສຽງ t ທາງທ້າຍເນາະ, cooked. She cooked for the family. ລາວເຮັດກິນໃຫ້ຄອບຄົວ. ຕໍ່ໄປເນາະ ຄຳສັບຮູບທີສາມຈະແມ່ນ she washed the dishes ເນາະ. She washed the dishes ແປວ່າລາວລ້າງຈານ ລ້າງຖ້ວຍລ້າງຈານ. Washed ເນາະ ບໍ່ອ່ານວ່າ washed ເນາະ ອ່ານວ່າ washed ເນາະ sh ເນາະ ອອກສຽງແບບຊີ້. ສ່ວນວ່າ dishes ເນາະ ອັນນີ້ເຮົາອ່ານວ່າ dishes ເນາະ ອັນນີ້ອ່ານໄດ້ເດີ ມັນເປັນຫຼັກການຂອງເພິ່ນ. ບາດນີ້ຕໍ່ໄປເນາະ she dusted ອັນນີ້ອ່ານວ່າ dusted ໄດ້ເນາະ dusted the table ກໍຄືລາວປັດຝຸ່ນເນາະ ໃນໂຕະ ລາວປັດຝຸ່ນ. Dust ຕົວນີ້ເຮັດໜ້າທີ່ເປັນຄຳກຳມະ ແປວ່າປັດເນາະ ປັດຝຸ່ນ ປັດຫຍັງຕ່າງໆ. ຂໍ້ຕໍ່ໄປເນາະ ຂໍ້ທີຫ້າແມ່ນ she watered the flower ເນາະ. She watered the flower ບໍ່ແມ່ນ ອັນນີ້ water ເນາະ ເປັນຄຳກະລິຍາເນາະ ຈະອ່ານວ່າ watered ເນາະ ເປັນອະດີດເນາະ ອອກສຽງ d ທາງທ້າຍ. ຖ້າຫາກວ່າບໍ່ມີ ed ເນາະ ເຮົາຈະອ່ານວ່າ water ເສີຍໆ ອອກສຽງ r ແຕ່ຫາກວ່າຖ້າມີ ed ລົງມາ ເຮົາກໍຈະໃຊ້ຄຳວ່າ watered ກໍຄືຫົດນ້ຳ ບໍ່ແມ່ນ watered ເດີເນາະ ບໍ່ແມ່ນ watered. ຕໍ່ໄປ ແລ້ວຂໍ້ຕໍ່ໄປແມ່ນຂໍ້ສຸດທ້າຍເນາະ ຂໍ້ທີຫົກຈະແມ່ນ then she watched television. Then ກໍວ່າຫຼັງຈາກນັ້ນເນາະ she watched ເນາະ ເນາະ ອອກສຽງ ຈ ດ ເນາະ ສຸດທ້າຍເນາະ ບໍ່ແມ່ນ she watched ເນາະ ບໍ່ແມ່ນເນາະ ອອກສຽງ watched ເນາະ she watched television ກໍຄືລາວເບິ່ງໂທລະພາບ ຫຼັງຈາກນັ້ນລາວກໍເບິ່ງໂທລະພາບ. ໂອເຄເນາະ ນັ້ນຄືຂໍ້ທີສອງເນາະ ກໍຄືອາຈານພາອ່ານຟັງ ແລ້ວກໍເວົ້າຕາມຄູແບບນັ້ນ. ບາດນີ້ຂໍ້ທີສາມ ສຳລັບຂໍ້ທີສາມແມ່ນເພິ່ນຈະອະທິບາຍກ່ຽວກັບໄວຍາກອນເປັນ grammar note ກໍຄືຫຼັກການໄວຍາກອນ the past ເນາະ past simple tense ກໍຄືປະໂຫຍກອະດີດເນາະ ປະຈຸບັນ ປະໂຫຍກອະດີດທຳມະດາເໝືອນປະຈຸບັນເນາະ ຂໍໂທດ. ໃນນີ້ເນາະ ເພິ່ນຈະໃຫ້ຮູບແບບຟອມເນາະ ໃສ່ຕ່າງໆອອກມາ ກໍຄືຮູບແບບຟອມຈະເປັນ ຈະມີຢູ່ ໜຶ່ງແມ່ນ statement ເນາະ ຟອມຈະມີຮູບແບບ statement ຄືປະໂຫຍກບອກເລົ່າ question ກໍຄືຄຳຖາມ ແລ້ວກໍ negative ປະໂຫຍກປະຕິເສດ ແລ້ວກໍ short answer ກໍຄືຮູບແບບຕອບຄຳຕອບແບບສັ້ນໆ. ຕົວນີ້ຄ່ອນຂ້າງເນາະ ສັບສົນເນາະ ພໍສົມຄວນເລີຍແຫຼະ. ກໍຄືຖ້າເຮົາມາໃສ່ນີ້ ເຮົາມາເບິ່ງໃນ statement ກ່ອນ ຄື statement ຕົວນີ້ແມ່ນຕົວຢ່າງ I ເນາະ ກໍເປັນ verb ເນາະ ຊ່ອງທີໜຶ່ງ ບວກໃຫ້ ed ເລີຍ. ອັນນີ້ຈະເປັນ irregular ເນາະ regular ເນາະ ບໍ່ແມ່ນ irregular regular verb ທີ່ເມື່ອມັນປ່ຽນໄປແລ້ວ ເປັນກິລິຍາ ເປັນອະດີດ ຈະເຕີມ ed ເຂົ້າໄປເລີຍ ຈະເປັນ ເອີ້ນວ່າ regular verb. ໂອເຄ ຕົວນີ້ເປັນ water ເນາະ ຈະເປັນ watered ເນາະ clean ກໍເປັນ cleaned dust dusted ເນາະ ຕົວນີ້. ສ່ວນ object ເນາະ ກໍຄືຕົວຂະຫຍາຍຂອງເພິ່ນຈະແມ່ນມີ flowers the floor ເນາະ ໄປຕາມນີ້ແຫຼະ water the flower clean the floor and dusted the table ຢ່າງປະມານນີ້. ເຊັ່ນດຽວກັນເນາະ ໃນກິລິຍາ ໃນຕົວປະທານເນາະ ບໍ່ວ່າຈະເປັນ we you they he she it ຫຼືວ່າຈຳນວນໜ້ອຍ ຫຼືຈຳນວນຫຼາຍ ເມື່ອເວລາເປັນອະດີດແລ້ວເນາະ ຮູບແບບກິລິຍາຈະປ່ຽນ ຈະບໍ່ມີຫຍັງປ່ຽນແປງ ຈະບໍ່ມີຫຍັງເພີ່ມເຕີມ ຫຼືປ່ຽນແປງ ຄືໃນ present simple ທົ່ວໄປເດີ. ຕໍ່ມາແມ່ນຖ້າຫາກວ່າເປັນປະໂຫຍກຄຳຖາມເນາະ ເຮົາຈະໃຊ້ did ຂຶ້ນກ່ອນ. ຕົວນີ້ອາຈານຄິດວ່າເພິ່ນໜ້າຈະລືມຕື່ມອັນຕົວປະທານໃສ່. ອາຈານຄິດວ່າເນາະ question ນີ້ເພິ່ນຈະໜ້າຕື່ມ did ເນາະ ແລ້ວຕາມດ້ວຍຕົວປະທານຕົວນີ້ນີ້ did I did we did he did you did she did they ໄດ້ເບິດເນາະ. ຕົວນີ້ຕ້ອງໃສ່ ເອົາຕົວນີ້ເຂົ້າມາໃສ່ເນາະ ເປັນຕົວຢ່າງວ່າ did I did you water flowers ເນາະ ເຈົ້າໄດ້ຫົດນ້ຳດອກໄມ້ບໍ່? ແຕ່ເຮົາມາສັງເກດເບິ່ງໂຕກິລິຍາເນາະ ໂຕຄຳກິລິຍາຂອງເຮົາ ເມື່ອເວລາເຮົາໃຊ້ did ທາງໜ້າແລ້ວ ໂຕນີ້ຈະບໍ່ປ່ຽນເນາະ ໂຕນີ້ຈະບໍ່ປ່ຽນ ຄຳ ໂຕນີ້ຈະບໍ່ປ່ຽນ ຄຳກິລິຍາຈະບໍ່ປ່ຽນເນາະ. ຕໍ່ໄປເນາະ ຕໍ່ໄປແມ່ນເປັນຮູບແບບປະໂຫຍກປະຕິເສດ. ຄ ຄຳຖາມໃນບັດນີ້ ປະໂຫຍກປະຕິເສດຄືກັນເນາະ ກໍຄືຕົວປະທານຍັງຄືເກົ່າເນາະ ແລ້ວກໍພຽງແຕ່ ຖ້າເປັນປະຕິເສດ ເຮົາຈະໃຊ້ຄຳວ່າ did not ຫຼືວ່າ didn't ເນາະ didn't ຈະມີສອງຮູບແບບ ຖ້າວ່າຂຽນສັ້ນຈະເປັນ didn't ຫຼືວ່າຖ້າວ່າຂຽນຍາວໆກໍຈະເປັນ did not. ຕົວຢ່າງວ່າ I did not water flowers ຂ້ອຍບໍ່ໄດ້ຫົດນ້ຳດອກໄມ້ ປະມານນີ້. ແລະ ສຸດທ້າຍເນາະ ກໍຈະແມ່ນ short answer. Short answer ກໍຈະເປັນ ຈະມີຕອບ yes or no. ຖ້າເປັນ yes ກໍເປັນ yes I did ຫຼືວ່າ no I didn't. ແລ້ວກໍສາມາດ ປະທານເຮົາສາມາດປ່ຽນເປັນອື່ນກໍໄດ້ ຕົວຢ່າງ yes you did, yes you didn't, yes they did ເນາະ. ຕົວນີ້ຈະຕ້ອງໄປຝຶກ ອັນນ່າ ຖ້າຢາກເຂົ້າໃຈເນາະ ຕ້ອງໄປຝຶກເວົ້າ ແລ້ວກໍຝຶກຟັງ ແລ້ວກໍຝຶກໃນບົດສົນທະນາທີ່ໃຊ້ໃນຮູບແບບນີ້ຫຼາຍໆເນາະ ເພື່ອສ້າງຄວາມຄຸ້ນເຄີຍ ແລ້ວກໍຄວາມເຂົ້າໃຈໃນກ່ຽວກັບອະດີດນີ້ໃຫ້ຫຼາຍຂຶ້ນ. ເພາະວ່າຖ້າອາໄສລຳພັງພຽງແຕ່ອະທິບາຍໄວຍາກອນເນາະ ໂດຍບໍ່ໄດ້ໄປນຳໃຊ້ ກໍຫຍຸ້ງຍາກພໍສົມຄວນເນາະ ເພື່ອຈະເຂົ້າໃຈ. ໂອເຄເນາະ ບັດນີ້ເຮົາຈະມາເບິ່ງໃນຂໍ້ທີສີ່. ສຳລັບຂໍ້ທີສີ່ຈະເປັນ match ກໍຄືການຈັບຄູ່ຕ່າງໆ ຈະເປັນ match the sentences with the pictures ກໍຄືຈັບຄູ່ປະໂຫຍກເນາະ ກັບຮູບພາບ. The first one has been done for you. ປະໂຫຍກ the first one ແມ່ນ the first sentence ບໍ່? ອາຈານບໍ່ແນ່ໃຈ ຫຼືວ່າຮູບທີໜຶ່ງເນາະ ອາດຈະແມ່ນປະໂຫຍກທີໜຶ່ງເນາະ The first sentence has been done for you. ຂໍ້ທີໜຶ່ງເນາະ ເພິ່ນບອກວ່າ ອັນທີໜຶ່ງເນີ້ຍແມ່ນເຮັດແລ້ວແລ້ວ ອາດຈະແມ່ນປະໂຫຍກທີໜຶ່ງ She cleaned the floor ເນາະ cleaned the floor ຈະຖືກຂໍ້ D ເນາະ ຮູບພາບ D. ຂໍ້ທີສອງເນາະ ບອກວ່າ She dusted the table ເນາະ ລາວເຊັດໂຕະເນາະ ແມ່ນຮູບຕົວໃດເນາະ ລາວປັດໂຕະ. ຂໍ້ທີສາມເນາະ She talked on the phone ລາວລົມໂທລະສັບ. ໂທລະສັບຍັງເປັນໂທລະສັບລຸ້ນສາຍຢູ່. Number four, she washed the dishes ເນາະ ລາວລ້າງຈານລ້າງຖ້ວຍ. And number five, she cooked for the family ລາວເຮັດອາຫານໃຫ້ຄອບຄົວ. ຂໍ້ໃດເນາະ ພວກນ້ອງລອງເບິ່ງຮູບແລ້ວກໍ matching ໃສ່ເບິ່ງເນາະ ອາຈານຄິດວ່າບໍ່ຍາກເກີນໄປ. ບັດນີ້ຕໍ່ໄປແມ່ນຂໍ້ທີສີ່ ແມ່ນ look and say ກໍຄືເບິ່ງແລ້ວກໍເວົ້າ. Look at the pictures of ແສງຈັນ in exercise two again and practice in pairs ກໍຄືໃຫ້ໄປເບິ່ງຮູບ ເບິ່ງຮູບໃນຮູບຂອງແສງຈັນ ໃນກິດຈະກຳທີສອງເນາະ ຂ້າງເທິງນັ້ນ ແລ້ວກໍຝຶກຊ້ອມເນາະ ເປັນຄູ່ກັບໝູ່ເພື່ອນ ຫຼືວ່າກັບຄົນທີ່ນັ່ງຂ້າງໆກັນໄດ້. ຕົວຢ່າງວ່າ example ເນາະ ກໍເປັນບອກວ່າ A, did ແສງຈັນ work hard yesterday? ແສງຈັນເຮັດວຽກໜັກບໍ່ມື້ວານນີ້? ແລ້ວກໍ B ບອກວ່າ yes, she did ເນາະ ແມ່ນແລ້ວ ລາວເຮັດວຽກໜັກ. ຂໍ້ທີສອງ did she plant flowers? ລາວໄດ້ປູກເນາະ ລາວໄດ້ປູກດອກໄມ້ບໍ່? B ບອກວ່າ no, she didn't ບໍ່ເນາະ ລາວບໍ່ໄດ້ປູກ. ອັນນີ້ອາຈານຄິດວ່າເພິ່ນໜ້າຈະໃຫ້ຝຶກຕອບ yes no question ເນາະ ເປັນໜຶ່ງຝຶກຖາມ ແລະ ສອງມາຝຶກຕອບ. ຕົວນີ້ກ່ຽວກັບແສງຈັນ. ຂໍ້ທີສາມເນາະ ຖາມວ່າ did ແສງຈັນ cook for the family ເນາະ ແສງຈັນເຮັດອາຫານໃຫ້ຄອບຄົວລາວບໍ່? ຈາກເບິ່ງຮູບພວກເຮົາຈະເຫັນເນາະ yes ຫຼື no, yes she did or no she didn't. ຂໍ້ທີສີ່ເນາະ ເປັນ did ແສງຈັນ wash the dishes ເນາະ ແສງຈັນໄດ້ລ້າງຈານບໍ່? ຖ້າແມ່ນກໍແມ່ນ yes she did ຫຼືວ່າຖ້າບໍ່ແມ່ນກໍແມ່ນ no she didn't. Number five, did she wash the dog ເນາະ ລາວ wash ຕົວນີ້ແມ່ນບໍ່ແມ່ນລ້າງເນາະ ແປວ່າຖ້າແປຕາມຕົວແມ່ນລາວລ້າງໝາບໍ່? ບໍ່ແມ່ນເນາະ ເປັນວ່າລາວທຳຄວາມສະອາດໝາ ຫຼືວ່າລາວ ໝາຂອງລາວບໍ່? ຕົວນີ້ຕ້ອງໃຊ້ her dogs ເນາະ ບໍ່ແມ່ນ the dog. The dog ເຮົາບໍ່ຮູ້ຕົວໃດ. ອັນນີ້ເຂົາໃສ່ ພານີ້ເຮົາຈະຕອບວ່າ no she didn't ກໍໄດ້ ຫຼືວ່າ yes she did, I don't know. ຂໍ້ທີຫ້າແມ່ນ did she feed chickens ເນາະ ລາວໄດ້ເກືອໄກ່ບໍ່ເນາະ ລາວໄດ້ເກືອໄກ່ຂອງລາວບໍ່? ຕອບຄືກັນເນາະ yes or no, yes she did or no she didn't. ບັດນີ້ຂໍ້ທີຫົກ ສຳລັບຂໍ້ທີຫົກຂອງພວກເຮົາເປັນ match ເນາະ ກ່ຽວກັບການຈັບຄູ່ຕ່າງໆ. Match the English sentences with Lao translation. ກໍຄືຈັບຄູ່ປະໂຫຍກພາສາອັງກິດເນາະ ກັບປະໂຫຍກພາສາລາວ ແປພາສາລາວ ປະໂຫຍກແປພາສາລາວ. The first one has been done for you. ກໍຄືປະໂຫຍກອັນທຳອິດແມ່ນເຮັດແລ້ວ ໃຫ້ເຈົ້າແລ້ວວ່າຊັ້ນ. ບັດນີ້ຂໍ້ທີໜຶ່ງບອກວ່າ She is cleaning the floor. ກໍຄືລາວກຳລັງຖູພື້ນເນາະ. ບໍ່ແມ່ນຖູເນາະ cleaning ນີ້ຈະບໍ່ແມ່ນຖູພື້ນເດີ ຈະເປັນຄຳວ່າທຳຄວາມສະອາດເນາະ ຫຼືວ່າອະນາໄມ. ຖ້າວ່າຖູເນາະ ຈະເປັນ mopping ຈະໃຊ້ຮູບແບບນີ້. ຂໍ້ທີສອງເນາະ Did she read a book? ລາວກຳລັງອ່ານປຶ້ມບໍ່? ນີ້ລາວໄດ້ອ່ານປຶ້ມເນາະ ລາວກຳລັງຂີ່ລົດຖີບ ລາວໄດ້ໄປໂຮງຮຽນ ລາວກຳລັງຄົວເຂົ້າແລງ. ຄົວເຂົ້າແລງຄືຫຍັງ? ລາວໄດ້ອ່ານປຶ້ມບໍ່ເນາະ? ບໍ່ນີ້ຈະບໍ່ມີໄມ້ເອກເດີ ເປັນປະໂຫຍກຄຳຖາມ. ລາວໄດ້ອ່ານປຶ້ມບໍ່? ຂໍ້ທີສາມ She is riding her bicycle. ກໍຄືລາວກຳລັງຂີ່ລົດຖີບ ແມ່ນບໍ່? ລາວກຳລັງຂີ່ລົດຖີບຂອງລາວ. ຂໍ້ທີສີ່ແມ່ນ She is cooking dinner. ລາວກຳລັງຄົວເຂົ້າແລງ ບໍ່ໃຊ້ຄຳວ່າຄົວເຂົ້າແລງເນາະ ລາວກຳລັງເຮັດອາຫານແລງ ຫຼືວ່າແຕ່ງກິນແລງກໍໄດ້ ລາວກຳລັງເຮັດອາຫານຄ່ຳກໍໄດ້ເນາະ ແລ້ວແຕ່. ແຕ່ວ່າຄົວເຂົ້າແລງນີ້ຊັ້ນ ລາວກຳລັງເຮັດກິນແລງ ລາວກຳລັງຄົວເຂົ້າແລງ ເປັນທ້ອງຖິ່ນຫຼາຍເກີນໄປບໍ່? ບັດນີ້ຂໍ້ທີຫ້າເນາະ He goes to school every day. ລາວໄປໂຮງຮຽນເນາະ ລາວໄປໂຮງຮຽນທຸກໆມື້. ໂອເຄ ໂອເຄ ບັດນີ້ຂໍ້ທີເຈັດຈະເປັນຮູບແບບຂອງການຂຽນເນາະ ເປັນ write about your last weekend. ໃຫ້ຂຽນກ່ຽວກັບເຈົ້າອາທິດຜ່ານມາ ຂອງເຈົ້າ ອາທິດຜ່ານມາຂອງເຈົ້າ. What did you do ເນາະ? ໂອເຄ ແລ້ວເຈົ້າໄດ້ເຮັດຫຍັງໃນອາທິດທີ່ຜ່ານມາເນາະ? ໃຫ້ນ້ອງໆລອງໄປຂຽນເບິ່ງເນາະ. ໂອເຄເນາະ ສຳລັບບົດຮຽນທີ 10 ບົດຮຽນທີ 1 ຂອງເຮົາກໍມີພຽງແຕ່ສ່ຳນີ້ເນາະ.